ມີບາງສະຖານທີ່ເຮົາເຫັນສູ່ມື້ ພ້ອມເດີນຜ່ານເປັນປະຈຳ, ແຕ່ກັບບໍ່ເຄີຍຮູ້ເລີຍວ່າມີຄວາມລັບຫຍັງເຊື່ອງຊ້ອນໃຕ້ພື້ນແຜ່ນດິນນັ້ນ. ໂດຍສະເພາະສະຖາບັນເກົ່າແກ່ແຫ່ງໜຶ່ງເທິງໂນນອັນງຽບສະຫງົບ, ສະຖານທີ່ຄວນເປັນບ່ອນໃຫ້ຄວາມຮູ້ ພ້ອມສ້າງອະນາຄົດຂອງລູກຫຼານ. ແຕ່ສຳລັບຄົນແຖວນັ້ນທີ່ເຄີຍປະເຊີນບາງຢ່າງຍາມຄ່ຳຄືນ, ພວກເຂົາຕ່າງຮູ້ດີ ມີເລື່ອງບໍ່ຄວນຖາມ ແລະ ບາງຢ່າງບໍ່ຄວນຂຸດຄົ້ນ. ເຄີຍສົງໄສບໍ່ ຍ້ອນຫຍັງເມື່ອຕາເວັນຕົກດິນ, ສະຖານທີ່ແຫ່ງນີ້ຈຶ່ງປົກຄຸມໄປດ້ວຍຄວາມອຶດອັດບໍ່ອາດອະທິບາຍໄດ້? ພ້ອມຍ້ອນຫຍັງຄົນລຸ້ນກ່ອນຕ້ອງມີຄຳເຕືອນປິດສະໜາສືບທອດກັນມາແບບງຽບ? ເຫດໃດຫ້ອງຮຽນຖືກລັອກປະຕູໄວ້ຢ່າງແໜ້ນໜາ, ຈຶ່ງມັກມີສຽງປະຫຼາດແວ່ວອອກມາໃນຊ່ວງເວລາບໍ່ມີໃຜຄວນຢູ່? ຄົນເຄີຍຄ້າງຢູ່ຕຶກຮຽນຍາມຄ່ຳຄືນ ມັກຮູ້ສຶກມີສາຍຕາຂອງໃຜບາງຄົນ ເຝົ້າແນມມາຈາກຄວາມມືດມິດອັນເປັນຕາຢ້ານ. ສິ່ງທີ່ຫຼາຍຄົນປະເຊີນແມ່ນຫຍັງກັນແທ້? ຍ້ອນເຫດໃດຄົນເຄີຍພົບເຫັນຈຶ່ງເລືອກງຽບ, ບໍ່ກ້າເລົ່າອອກມາເປັນຄຳເວົ້າ, ແຕ່ກັບມີສີໜ້າຜະຫວາທຸກເທື່ອ ເມື່ອມີຄົນເອີ່ຍເຖິງສະຖານທີ່ແຫ່ງນີ້? ຄຳຖາມທັງໝົດຍັງຄົງເປັນປິດສະໜາຄ້າງຄາໃຈຜູ້ຄົນຮອດປັດຈຸບັນ. ຫາກເຄີຍຜ່ານ ຫຼື ຍິນເລື່ອງເລົ່າກ່ຽວກັບຂອບເຂດແຫ່ງນີ້, ລອງຕັ້ງຄຳຖາມໂຕເອງເບິ່ງວ່າ ສິ່ງທີ່ຮູ້ແມ່ນຄວາມຈິງທັງໝົດແລ້ວບໍ່? ຖ້າຍ້ອນເຂັມໂມງກັບໄປອະດີດ, ໃນຍຸກແຜ່ນດິນແຫ່ງນີ້ຍັງຖືກປົກຄຸມໄປດ້ວຍຄວັນໄຟ ແລະ ສຽງລະເບີດຂອງສົງຄາມ, ສະຖາບັນການສຶກສາບໍ່ມີອາຄານທີ່ແຂງແຮງ ຫຼື ເດີ່ນກິລາງົດງາມໃນປັດຈຸບັນ, ເປັນພຽງໂຮງຮຽນໄມ້ໄຜ່ຫຼັງນ້ອຍ ຕັ້ງທ່າມກາງປ່າດົງໜາ, ເປັນບ່ອນລູກຫຼານຊາວບ້ານ ແລະ ເຍົາວະຊົນຕ້ອງມາໂຮມໂຕຮຽນໜັງສືທ່າມກາງຄວາມຢ້ານສັ່ນ. ເພາະໃນຍຸກນັ້ນ, ເຂດພື້ນທີ່ນີ້ຄືເສັ້ນທາງຍຸດທະສາດສຳຄັນຂອງການສູ້ຮົບ, ໂດຍຄືຈຸດປ້ຳກຳລັງພັກເຊົາຂອງທະຫານປະຕິວັດ ແລະ ເປົ້າໝາຍໂຈມຕີທາງອາກາດທີ່ຖືກຖິ້ມລະເບີດລົງມາຢ່າງບໍ່ມີເວັ້ນມື້. ເມື່ອໃດທີ່ສຽງເຕືອນໄພ ຫຼື ຍົນຮົບດັງກະຫຶ້ມຂຶ້ນເທິງທ້ອງຟ້າ, ຄູອາຈານຕ້ອງຟ້າວນຳພານັກຮຽນໂຕນ້ອຍ ຟ້າວລົງໄປລີ້ຢູ່ໃນຂຸມຫຼົບໄພ. ແຕ່ໃນສົງຄາມບໍ່ເຄີຍປານີ, ຫຼາຍຄັ້ງລະເບີດຕົກລົງມາໃສ່ບໍລິເວນຮົ້ວໂຮງຮຽນ ແລະ ແຄມຂຸມຫຼົບໄພໂດຍກົງ. ເລືອດເນື້ອຜູ້ບໍລິສຸດ, ເຫື່ອແຮງຂອງຄູອາຈານ ພ້ອມຊີວິດນັກຮົບທີ່ພະຍາຍາມປົກປ້ອງພື້ນທີ່ ຕ້ອງຫຼັ່ງຊຶມລົງສູ່ແຜ່ນດິນແຫ່ງນີ້ນັບບໍ່ຖ້ວນ. ບາງຄົນຖືກຝັງໄວ້ແບບຟ້າວຟັ່ງຢູ່ໃຕ້ດິນ ໂດຍຜູ້ເປັນພໍ່ແມ່ບໍ່ມີໂອກາດເຫັນໜ້າເປັນຄັ້ງສຸດທ້າຍ. ເວລາຜ່ານໄປ, ສົງຄາມສິ້ນສຸດລົງ, ແຕ່ອາຖັນຈາກຄາບເລືອດ ແລະ ດວງວິນຍານຕິດຄ້າງບໍ່ເຄີຍຈາງຫາຍໄປໃສ. ເມື່ອໂຮງຮຽນປັບປຸງສ້າງເປັນອາຄານຊີມັງ, ເລື່ອງເລົ່າສະຫຍອງຂວັນກໍເລີ່ມປາກົດຂຶ້ນ. ຜູ້ຄົນເຝົ້າຍາມວິການຕ່າງເວົ້າເປັນສຽງດຽວກັນວ່າ ໃນຄວາມມືດອັນງຽບສະຫງັດ ມັກມີສຽງຍ່າງເປັນຈັງຫວະດັງມາຈາກທາງເດີ່ນກິລາ. ເມື່ອຫຼຽວໄປເບິ່ງ ຈະເຫັນເງົາດຳສູງໃຫຍ່ນຸ່ງຊຸດທະຫານ ຢືນເຝົ້າຕາມແຄມປ່າເຂດເຄີຍເປັນຂຸມຫຼົບໄພເກົ່າ. ເງົາສີດຳນັ້ນຈະຢືນຕັ້ງຊື່ແນມມາດ້ວຍດວງຕາອັນເປັນຕາຢ້ານ, ຄືກັບວ່າພວກເຂົາຍັງຄົງປະຕິບັດໜ້າທີ່ຢູ່ບ່ອນນັ້ນ ໂດຍບໍ່ຮູ້ວ່າສົງຄາມໄດ້ຈົບລົງແລ້ວ. ຍາມຄ່ຳຄືນຝົນຕົກຟ້າຮ້ອງ, ບາງຄັ້ງຈະໄດ້ຍິນສຽງຄົນແລ່ນໄປມາໂວຍວາຍ ດັງແວ່ວອອກມາຈາກຫ້ອງຮຽນພາຍໃນຕຶກ, ເປັນສຽງຜູ້ຄົນກຳລັງແລ່ນໜີໄພດ້ວຍຄວາມເຈັບປວດຜະຫວາທີ່ຖືກບັນທຶກໄວ້ໃນມິຕິຂອງເວລາ. ເລືອດທຸກຢົດທີ່ໄຫຼລົງ, ຊີວິດທີ່ສູນເສຍໃນຍຸກສົງຄາມ ໄດ້ກາຍເປັນຕຳນານປົກຄຸມສະຖາບັນແຫ່ງນີ້ມາຮອດປັດຈຸບັນ, ເຮັດໃຫ້ຕ້ອງຕັ້ງຄຳຖາມວ່າ ສິ່ງຜູ້ຄົນພົບເຫັນໃນຍາມທ່ຽງຄືນ ແມ່ນສິ່ງສະໝອງຈິນຕະນາການໄປເອງຕາມເລື່ອງລາວອະດີດ ຫຼື ຄືດວງວິນຍານເຫຼົ່ານັກຮົບ ແລະ ນັກຮຽນໃນຍຸກນັ້ນ ທີ່ຍັງຄົງຕິດຄ້າງ ແລະ ບໍ່ສາມາດໄປເກີດໄດ້. ຖ້າຕ້ອງຍ່າງຜ່ານເດີ່ນໂຮງຮຽນແຫ່ງນີ້ໃນຍາມຄ່ຳຄືນ ແລ້ວໄດ້ຍິນສຽງຝີຕີນຍ່າງມາຕາມຫຼັງ, ຈົ່ງຢ່າຫັນໄປເດັດຂາດ, ເພາະອາດໄດ້ເຫັນສິ່ງທີ່ບໍ່ຄວນກໍເປັນໄປໄດ້. ແຕ່ເລື່ອງລາວຄວາມສະຫຍອງຂວັນບໍ່ໄດ້ຢຸດຢູ່ພຽງໃນອະດີດ, ເພາະສິ່ງທີ່ຕາຢ້ານກວ່າຮອຍເລືອດຄືແຮງອາຄາດແຄ້ນຂອງວິນຍານເຈົ້າທີ່. ດວງວິນຍານປິດສະໜາທີ່ເຕັມໄປດ້ວຍຄວາມໂກດແຄ້ນ ແລະ ບໍ່ພໍໃຈຕໍ່ການບຸກລຸກ ຫຼື ລົບຫຼູ່ຂອງຜູ້ຄົນ. ເຂົາເຈົ້າບໍ່ໄດ້ປາກົດໂຕເພື່ອຂໍສ່ວນບຸນ, ແຕ່ເພື່ອປະກາດອານາເຂດ ແລະ ສ້າງຄວາມຫວາດຜະຫວາໃຫ້ທຸກຊີວິດທີ່ຍັງຕົກຄ້າງຢູ່ໃນສະຖາບັນແຫ່ງນີ້ຍາມຄ່ຳຄືນ. ເມື່ອໃດແສງຕາເວັນດັບລົງ, ຄວາມມືດຈະກືນກິນໄປທົ່ວທຸກບ່ອນ. ເຫຼົ່າວິນຍານອາຄາດແຄ້ນມັກອອກປາກົດໂຕໃຫ້ຜູ້ຄົນໄດ້ເຫັນ, ບໍ່ວ່າຈະເປັນນັກຮຽນຊ້ອມກິດຈະກຳຍາມຄ່ຳ, ຄູອາຈານຢູ່ກວດວຽກ ຫຼື ຍາມເຝົ້າກາງຄືນ. ບາງຄົນເຫັນເປັນເງົາດຳສູງໃຫຍ່ຢືນແນມລົງມາຈາກເທິງຊັ້ນຂອງອາຄານ, ພ້ອມດວງຕາແດງກ່ຳ ແລະ ສີໜ້າອັນເປັນຕາຢ້ານ. ສິ່ງທີ່ເຮັດໃຫ້ທຸກຄົນຕ້ອງຂົນຫົວລຸກ ຄືປາກົດການຍາມວິການ. ໃນຊ່ວງເວລາທ່ຽງຄືນ, ແທນທີ່ທຸກຢ່າງຈະຄວນງຽບ, ຫ້ອງຮຽນມືດມິດທີ່ຖືກລັອກປະຕູໄວ້ຢ່າງແໜ້ນໜາ, ທັນໃດກໍມີສຽງລາກໂຕະຕັ່ງຢ່າງແຮງ, ສຽງນັ້ນດັງລາກຍາວ ຄືມີຄົນກຳລັງທຸບຕີ, ກໍ່ເຫດວຸ່ນວາຍ ຫຼື ອາລະວາດຢ່າງບ້າຄັ່ງທ່າມກາງຄວາມມືດ. ແຕ່ເມື່ອຍາມ ຫຼື ຄົນໃຈກ້າຖືໄຟສາຍຍ່າງໄປບ່ອນເປີດປະຕູເບິ່ງ, ສຽງນັ້ນກັບຫາຍໄປທັນທີ, ປ່ອຍໃຫ້ເຫັນພຽງໂຕະຕັ່ງທີ່ວາງຢູ່ຢ່າງເປັນລະບຽບ, ແຕ່ກັບມີກິ່ນອາຍຄວາມເຢັນຜິດທຳມະຊາດຟຸ້ງກະຈາຍທົ່ວຫ້ອງ. ຄວາມອາຄາດແຄ້ນຂອງເຈົ້າທີ່ຍັງຄົງຝັງເລິກຢູ່ໃຕ້ພື້ນແຜ່ນດິນຂອງສະຖາບັນແຫ່ງນີ້ຢ່າງບໍ່ມີວັນເສື່ອມຄາຍ. ຫາກໃນຄືນນີ້ຕ້ອງຄ້າງຢູ່ເທິງຕຶກຮຽນ ຫຼື ຍ່າງທາງຜ່ານ ແລ້ວໄດ້ຍິນສຽງລາກໂຕະຕັ່ງດັງແວ່ວອອກມາ, ຈົ່ງຟ້າວຍ່າງໜີໃຫ້ໄວທີ່ສຸດ, ພ້ອມຫ້າມສ່ອງເບິ່ງ ຫຼື ຫ້າມທ້າທາຍ, ເພາະເງົາດຳນັ່ງຢູ່ທ້າຍຫ້ອງ ອາດກຳລັງງ່ຽງຄໍເບິ່ງຢູ່ກໍເປັນໄປໄດ້. ແຕ່ໃນບັນດາເລື່ອງລາວອາຖັນທັງໝົດ, ມີຢູ່ເລື່ອງໜຶ່ງທີ່ສ້າງຄວາມສັງເວດ ແລະ ຂົນຫົວລຸກຫຼາຍສຸດ, ເລີ່ມຕົ້ນຂຶ້ນໃນອະດີດເມື່ອຫຼາຍສິບປີກ່ອນ. ເຄີຍມີນັກຮຽນຊາຍຄົນໜຶ່ງຂອງສະຖາບັນແຫ່ງນີ້ ທີ່ຕ້ອງຈົບຊີວິດລົງຢ່າງໜ້າເສຍດາຍນອກເຂດໂຮງຮຽນດ້ວຍອຸບັດຕິເຫດຢ່າງຮ້າຍແຮງ. ດ້ວຍຄວາມລາວເສຍຊີວິດຢ່າງກະທັນຫັນ, ດວງວິນຍານຈຶ່ງບໍ່ຮູ້ເລີຍວ່າໂຕເອງໄດ້ຈາກໄປແລ້ວ. ລາວຍັງຄົງຜູກພັນ ແລະ ຄິດວ່າໂຕເອງເປັນນັກຮຽນຢູ່ສະເໝີ, ຈົນເຮັດໃຫ້ທຸກຄ່ຳຄືນຂອງວັນສິນ, ດວງວິນຍານຂອງນັກຮຽນຊາຍຄົນນີ້ ຈະເດີນທາງກັບເຂົ້າສູ່ຕຶກຮຽນເພື່ອເຮັດກິດຈະກຳຄືຕອນມີຊີວິດ. ໃນຍາມວິການຂອງຄືນວັນສິນ, ເມື່ອຄວາມມືດເຂົ້າຄວບຄຸມ, ກ່ອນທີ່ດວງວິນຍານຕົນນີ້ຈະປາກົດໂຕພາຍໃນຫ້ອງຮຽນເຂດໃກ້ໂຕະລາວເຄີຍນັ່ງ, ທັນໃດຈະມີກິ່ນນ້ຳມັນລົດຟຸ້ງກະຈາຍຂຶ້ນມາຢ່າງຮຸນແຮງໂດຍບໍ່ຮູ້ສາເຫດ, ໂດຍເປັນກິ່ນນ້ຳມັນປະສົມກິ່ນຄາວເລືອດຢ່າງເຂັ້ມຂຸ້ນ, ຈົນເຮັດໃຫ້ຄົນທີ່ໄດ້ກິ່ນຮູ້ສຶກອຶດອັດ, ວິນຫົວ ແລະ ຫາຍໃຈບໍ່ອອກ. ຈາກນັ້ນຈະມີສຽງຝີຕີນຍ່າງໄປມາຕາມລະບຽງ ແລະ ພາຍໃນຫ້ອງຮຽນ, ຕາມດ້ວຍສຽງທ່ອງບົດເລື່ອງ ເຊິ່ງເປັນບົດທີ່ລາວມັກອ່ານຕະຫຼອດຕອນມີຊີວິດ. ສຽງນັ້ນດັງແວ່ວອອກມາຈາກຄວາມມືດ, ແຕ່ເມື່ອຍາມ ຫຼື ຄົນທີ່ຢູ່ເຝົ້າຕຶກໄປເບິ່ງ, ສິ່ງທີ່ພວກເຂົາເຫັນບໍ່ແມ່ນນັກຮຽນໃນຊຸດປົກກະຕິ, ແຕ່ແມ່ນຮ່າງກາຍເປື້ອນໄປດ້ວຍເລືອດ ແລະ ໃບໜ້າອັນບິດບ້ຽວ ປາກົດໂຕຢືນແນມມາທ່າມກາງຄວາມຢ້ານສັ່ນຂອງຜູ້ພົບເຫັນ. ຍ້ອນເຫດການຄວາມຫຼອນເກີດຂຶ້ນຊ້ຳຕະຫຼອດ, ຈົນເຮັດໃຫ້ຄູອາຈານ ແລະ ຊາວບ້ານບໍ່ສາມາດທົນເບິ່ງຄວາມທຸກເວທະນາຂອງດວງວິນຍານຕົນນີ້ໄດ້. ພວກເຂົາຈຶ່ງໄດ້ນິມົນຄູບາເຂົ້າມາເຮັດພິທີສູດແຜ່ເມດຕາ ແລະ ອຸທິດສ່ວນບຸນກຸສົນໃຫ້ຢູ່ພາຍໃນຫ້ອງຮຽນແຫ່ງນັ້ນ, ເພື່ອບອກໃຫ້ຮູ້ວ່າລາວໄດ້ເສຍຊີວິດໄປແລ້ວ ແລະ ເຖິງເວລາທີ່ຕ້ອງໄປສູ່ສຸຄະຕິ. ແຕ່ຄວາມຈິງນັ້ນແສນເຈັບປວດເກີນກວ່າດວງວິນຍານເດັກນ້ອຍຄົນໜຶ່ງຈະຮັບໄດ້. ລາວໄດ້ຮັບຮູ້ຄວາມຈິງ, ແຕ່ຍັງຄົງປະຕິເສດ ແລະ ຮັບບໍ່ໄດ້. ລາວບໍ່ຍອມໜີໄປໃສ, ພ້ອມຍັງຍຶດຕິດກັບຫ້ອງຮຽນ. ມາຮອດປັດຈຸບັນ, ເລື່ອງລາວຂອງນັກຮຽນຊາຍຍັງຄົງເປັນຕຳນານປົກຄຸມສະຖາບັນແຫ່ງນີ້. ຫາກໃນຄືນວັນສິນໃດໜຶ່ງຕ້ອງຄ້າງຢູ່ເທິງຕຶກຮຽນແຫ່ງນີ້ຍາມວິການ, ແລ້ວໄດ້ກິ່ນນ້ຳມັນລົດຟຸ້ງຂຶ້ນມາໃກ້ໂຕ, ຕາມດ້ວຍສຽງທ່ອງບົດເລື່ອງແວ່ວອອກມາຈາກຫ້ອງຮຽນ, ຈົ່ງຟ້າວປິດປະຕູກົ້ມໜ້າ ແລະ ຢ່າຍ່າງເຂົ້າໄປໃກ້ໂຕະຮຽນນັ້ນເດັດຂາດ, ເພາະເດັກນ້ອຍໃນຮ່າງເລືອດ ແລະ ໃບໜ້າບິດບ້ຽວ ອາດຈະກຳລັງຢືນອ່ານບົດເລື່ອງຢູ່ຂ້າງເຈົ້າ. ນີ້ຄືທັງໝົດຂອງຕຳນານອາຖັນທີ່ຖືກຝັງໄວ້ໃຕ້ພື້ນແຜ່ນດິນສະຖາບັນ. ແລ້ວເຈົ້າເດ ເຊື່ອບໍ່ວ່າດວງວິນຍານຮັບຄວາມຈິງບໍ່ໄດ້, ອາດຍັງຄົງນັ່ງຮຽນຢູ່ກັບເຮົາໃນຄວາມມືດເທົ່າທຸກມື້ນີ້. ຫາກເບິ່ງມາຮອດນີ້ຕ້ອງຂໍຂອບໃຈ, ຢ່າລືມກົດຕິດຕາມໄວ້ແດ່ເດີທຸກຄົນ, ແລ້ວພົບກັນຄລິບໜ້າ.